ສະຫວັດດີຄັບພີ່ນ້ອງ ມາພົບກັບເຈັດເທີເທົາຈ້າ ຕອນນີ້ຢູ່ບ້ານ ດຽວເມື່ອກິນດອກໝຽງກະ ພາກັນຫໍ່ສົ້ມຈ້ະ ຫໍ່ແຜ່ນໝຽງນີ້ ເຮົາກໍມາບໍ່ ມາຢູ່ ລູກມັນບໍ່ໄດ້ໄຫ້ບໍ່ ຄືຊິໄຫ້ໄປຈັກ ອຸ້ມກັນເລາະຢູ່ໜ້າເຮືອນນະ ອັນມັນນະ ມັນບໍ່ເຈັບບໍ່ນາງນະ ໂອ້ຍ ແນ່ ສະແດງວ່າເກັ່ງ ບໍ່ຫ້າມບໍ່ມາກິນບໍ່ ມາກິນເດີ ສະແດງວ່າເກັ່ງນະ ນຳບໍ່ໃຫ້ບໍ່ໃຫ້ ບໍ່ ມັນລືມ ສາມເຂັມຜູ້ບາດນີ້ສຸດທ້າຍບໍ່ ເອົ້າ ຍັງວ່າຖືກນ້ຳແລ້ວກໍຄວັນຍຸກເຂົາເນາະ ມັນຕອບ ແສງມັນເຂົ້າ ສະຫຼວຍ ພີ້ມັນທາງແດດ ໄປປູກໃນປ່າອ້ອຍນີ້ກໍໄດ້ ເຂົາຂຸດພູນ ປູກເນັບໆໆໄປ ມັນກໍໄດ້ເລີຍ ອ້ອຍມັນຂຶ້ນກໍຢູ່ພື້ນງາມ ເຂົາກໍໄປໃສ່ ຄືເອົາໝໍນະ ໄປ ກິນແລ້ວວະ ກິນອີ່ຫຍັງ ໄປ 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 ໄປອີ່ຫຼີ ໝໍກໍປ່ວຍໄປຕາມເດີ ໝໍກໍປ່ວຍເດີ ນາງເຮັດໝຽງຫຍັງເກາະ ບໍ່ແມ່ນໝຽງແມ່ນ ເຈັບຫົວເຂົ່າ ຫໍ່ຫຍັງເກາະ ບໍ່ເຊື່ອເດີ ຫຍັງເກາະ ຮະ ຍໍຊະບໍ່ ຍໍ ຍໍ ພັນຍໍ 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 ພັນຍໍເດ້ ພັນກັບປຸ້ນ ຫໍ່ກັບປຸ້ນນັ້ນ ພັນກັບປຸ້ນ ພັນຍໍ ວ່າຊະ ພັນຍໍ ມາເດີ ມາເດີ ຫໍ່ໝຽງ ຫໍ່ໝຽງຄ່ະ ຫໍ່ໝຽງ ຕັກໃຫ້ເພິ່ນລະ ເອົາໄປພຸ້ນເລີຍ ເອົາໝໍ້ໄປບໍ່ ໄປ ຈັກເຂົ້າໄປ ເອົາໄປແລ້ວ ມາໄດ້ ລວຍໆ ໃນເບິ່ງຕັ້ງມັນກໍໄດ້ເທົ່ານັ້ນ ແຕ່ໃສ່ 30 ຫຼື 60 ອັນນັ້ນ ອີ່ຫຍັງ ຕັ້ງກ້ອງ ສະຫວັດດີຄ່ະ ສະຫວັດດີອີກຮອບນະຄະ ພີ່ນ້ອງເອີຍ ກິນອັນນັ້ນແລ້ວ ແລ້ວກໍອືດເດ້ບັດນີ້ ກິນຫຍັງກໍເຮີ້ຍ ປ້າເສືອເຮັດຫຍັງ ທຸກຫໍ່ຫຍັງກໍ ຍໍ ບໍ່ ຍໍ ຍໍ ໝຽງນັ້ນແຫຼະ ເອີ ເວົ້າຍາກກວ່າຊາຫຼາຍ ມື້ແລງນາງວ່າຊິກິນເປັດອີກບໍ່ເຮີ້ຍ ແມ່ນ ກິນເປັດ ເປັດນີ້ວ່າຊິໃຫ້ฉัນເຮັດ ໂອ້ຍ ฉัນຕ້ອງອີຊີເດີ ຄັນເຮັດເປັດນີ້ ອັນອີຊີເພິ່ນບໍ່ຢູ່ ນຶກວ່າກົວເປັດນະ ອຸ້ຍ ນາງສີໄປໄຫນອະ ໂອ້ຍ ກ່ອນອື່ນຂອບຄຸນນະຮະ ສະຫວັດດີຄ່ະ ຂອບຄຸນອັນເອື້ອຍຈ້ະ ເພິ່ນລ້ຽງເປັດ ເພິ່ນວ່າເຫັນນາງກັບບ່າວເສືອໄປກິນເປັດ ເປັດນາງ ເພິ່ນລາວກໍເລີຍລ້ຽງ ຊິໄປກິນເປັດນາງສີດີໆບໍ່ ເພິ່ນກໍ ລາວກໍເລີຍຊື້ ອັນໄປສັ່ງເຂົາ ເປັດເຂົາບໍ່ບ່ອຍ ບໍ່ໃຫ້ຫຍັງນະ ກັບເບຍແກັດໜຶ່ງ ເອີ ແລ້ວມື້ວານນີ້ฉัນລະວ່າ ເອີ ດຽວຊິໂທຫານາງສີກ່ອນ ເພາະເອື້ອຍຮັກນາງສີ ອັນລ້ຽງເປັດ ກໍເລີຍວ່າ ເອີ ແລ້ວກໍລະວ່າ ບ່າວເສືອວ່າ ໂທຫາຈັ່ງໃດ ພຸ້ນ ເຂົາແລ່ນ ເຂົາໄປນຳກັນແລ້ວບໍ່ ເຂົາມາຮັບກັນແລ້ວ ໄປແລ້ວ ນາງກໍ ອໍ ສຸດທ້າຍນາງກໍຮອດພຸ້ນແລ້ວຈັ່ງ ແລ້ວບາດນີ້ ບ່າວເສືອເຍີ້ຍເພິ່ນໜ້ອຍໜຶ່ງວ່າ ໂອ້ຍ ເປັນຈັ່ງໃດນໍ ເຂົ້າທາງສາລະວັນແຊບບໍ່ເດ້ ບໍ່ຢາກກິນເປັດທາງນີ້ບໍ່ ສົ່ງຄລິບສຽງໄປ ເພິ່ນວ່າ ຫາເພິ່ນ ເອີ ເພິ່ນວ່າໃດ ຕອບ ເພິ່ນວ່າໃດ ເພິ່ນວ່າລົງມາພີ້ ຄລິບຖ່າຍແລ້ວ ແລ້ວກະລົງກໍບໍ່ໄດ້ ເພິ່ນວ່າ ກະເທີຍນະສູ ໂອ້ຍ ເລື່ອງມະໂນຂະຢືນໜຶ່ງນະຄະ ເອີ ນາງກະດີໃຈແລ້ວເນາະ ຜົວມາຮັບເອີຍ ນັ້ນປາກແຂງເວົ້າໃສ່ໝູ່ ໂອ້ຍ ງາມເອີຍ ດີໃຈ ບັດຄຸຍເຂົາຕຳປາກກໍອ່ອນລົງຫຍຸ້ມໆ ແນ່ ຍາມໃດຍາມນັ້ນ ມຶງຢ່າວ່າເຂົາຫຼາຍ ກະເທີຍມັນກໍແນວນັ້ນແຫຼະສູ ຍາມນ້ອຍໃຈ ຍາມຢາກຮ້າຍກໍເວົ້າໄດ້ແຫຼະເນາະ ສະນັ້ນມຶງວ່າ ກູບອກແລ້ວວ່າຈະໄປກິນເຂົ້າແທນເຂົາ ສຸດທ້າຍຊິໄດ້ກິນຫຍ້າບໍ່? ໄປກິນຫົວອາຫານ ໂອ້ຍ ຜົວເມຍຜິດກັນນີ້ລະເອີຍ. ຖ້າເຮົາໄປອອກໂຕແຮງກະພໍດີ. ແມ່ແກ້ວມັນຮ້າຍຊັ້ນຈຸ ຢ່າໄປອອກໂຕແຮງຫຼາຍວ່າຊັ້ນ. ຄັນມຶງພັດຈິງຈັງເດ້ເນາະມຶງນະ ຄັນໝູ່ຍັງວ່າກັນຈິງຈັງກໍແມ່ນມຶງເລີຍເນາະສູ ຢາກຮ້າຍກວ່າໝູ່ກໍແມ່ນເພິ່ນ. ຄືຊິແບບ ຈັ່ງໃດລະ? ໂອ້ຍ ຈັກຊິໄປໃສພີ່ນ້ອງເອີຍ. ມື້ວານນາງວ່ານາງຊິເທອັນນັ້ນນະ ກໍບໍ່ໄດ້ເທຊ້ຳດອກ. ວານນີ້ກໍຝົນຕົກເບິດມື້ເດ້. ປອຍເນາະ. ວານນີ້ກໍຝົນຕົກເບິດມື້ ບໍ່ໄດ້ໄປໃສ ຄານອນຢູ່ບ້ານ. ນອນກໍນອນເລີຍເດ້ ກູນະບໍ່ໄດ້ອອກເຮືອນອອກຊານເລີຍ ລຸກມາກິນເຂົ້າແລ້ວກໍເຂົ້ານອນອີກ. ຊ່ວງນີ້ຈະເປັນຫຍັງຈັ່ງວ່ານອນຫຼາຍກະດອກກະເດຍ ມັນກໍເປັນຄືກູຢູ່ ມັນເຊົ້າແລ້ວເນາະ ດຽວເນາະ ແຕ່ ເພິ່ນນອນເວັນຢູ່ ກໍບໍ່ເຊື່ອມັນນີ້ບໍ່ໄດ້ນອນເວັນເລີຍເນາະ. ຄືນຍັງນອນບໍ່ຄ່ອຍຫຼັບ ຊັ້ນລະແວງ ຄືຢ້ານເຂົາກຸມຊັ້ນ. ໂອ້ຍ ຍັງບໍ່ໄດ້ແຕ່ງ ຄືຈະທ້ອງຍັນມານ ແຕ່ວ່າ ໂອ້ຍ ທ້ອງກ່ອນເຕັ້ນ. ຟັງເອົາເດີຄ່ະພີ່ນ້ອງ. ຢ້ານ ມຶງຢ້ານ ມຶງລະແວງ. ຊັ້ນບໍ່ຢາກລ້ຽງລູກຄົນດຽວເຮີ້ຍ. ມຶງຢ້ານຫຼືມຶງລະແວງກັນແນ່? ກູບໍ່ໄດ້ກົວ ມຶງບໍ່ໄດ້ເປັນແບບນັ້ນແນ່ນອນ. ເຮັດໄດ້ຈ້າ. ມື້ໃດມັນຊິເຜີວະ ມຶງຊິວ່າແລ້ວ. ແລງ. ມັນກໍປ່ອຍ ມື້ໃດຊຸມແຊວກັນນັ້ນເດ້ຊະ. ມັນກໍປ່ອຍມັນເປັນຕາມທຳມະຊາດ. ກະວ່າຊິອັນນັ້ນ ພັດວ່າລັອກຫ້ອງໃຫ້ກູນອນຢູ່ຂ້າງນອກ. ມື້ຕຸກູມານະ ໂອ້ຍ ເມົາຍາມໃດພັດວ່າ ກໍເລີຍອົດແລ້ວອົດອີກແຮງ. ລາວບໍ່ຢາກໄດ້ຕອນມາໂວ້ຍເນາະ. ວ່າໄປເວົ້າຫຼິ້ນວ່າຫົວເດີຈ້ານະຄະ. ປ່ອຍມັນເປັນໄປຕາມທຳມະຊາດຂອງມັນເຮີ້ຍ. ປ່ອຍມັນໄປຕາມກຳນະຄະ. ເຖິງເວລາມັນກໍຊິໄດ້ເອງດອກ ຢ່າໃຈຮ້ອນ ເຂົາວ່າ ເຖິງເວລາໄດ້ມັນຫາກຊິໄດ້ ບໍ່ຕ້ອງຄິດມັນຫຼາຍ. ໂອ້ຍ ພາກັນໄປໃສບາດນີ້? ໄປໃສ? ໄປໃສ? ຊິໄປໃສ? ເອົາອ້ອຍ ໄດ້ກິນແລ້ວ ບໍ່ເຊື່ອເຮັດຫຍັງ. ມີຫຍັງຫຼືຫຍັງ? ໄອ້ເສືອໄປໃສ? ແລ້ວເຂົ້າໄປນອນ. ແຕ່ຊ່າງໄດ້ເອີ້ນໝູ່ມາແລ້ວເຂົ້າໄປນອນ. ເຂົ້າໄປໃນເຮືອນນັ້ນ ຢູ່ຂ້າງນອກມັ້ງ ບໍ່ເຫັນບໍ່ຂ້າງນອກ? ມານອນບໍ່? ໜ້າຫ້ອງບໍ່ເຫັນບໍ່? ນອນແລ້ວ. ເມື່ອຍເຮີ້ຍ ຄົງມາປຸກໝູ່ໄປຫາເຫັດຕັ້ງແຕ່ເຊົ້າໆ. ຊຸມເຈົ້າໄປຫາເຫັດບໍ່? ໄດ້ບໍ່? ຖ້ວຍໜ້ອຍໜຶ່ງເດ້. ເຫັດປວກບໍ່? ເຫັດຂາວ ເຫັດຂາວ ເຫັດອັນນີ້ແຫຼະ. ເຫັດສະມາປີຫັ້ນນີ້. ຫົວທຽງຂຶ້ນໄປພຸ້ນ. ບໍ່ເອີຍ ເຫັດສະມາປີຫັ້ນນີ້. ບໍ່. ເຫັດຂາວ ອັນເຫັດບົດ ຄ້າຍໆເຫັດບົດນະ. ເຫັດບົດນີ້ເດ້. ເອີ ເຫັດບົດ. ເຫັດບົດຕ້ອງເອົາປົກໄວ້ນະຈັກ. ໄດ້ ໄປຕໍ່ລະ. ມັນຍັງນ້ອຍ ພຸ້ນຢູ່ກູ ຊຸດນີ້ເລາະໄປໃສຢູ່ ເນາະ. ເຫັນແຕ່ໃນຖຽງ ປົກໄວ້ຢູ່ ມັນຍັງນ້ອຍ. ເຫັດບົດ ຂຶ້ນໄປເຫັນຢູ່ຫັ້ນ. ຍາມນີ້ເຫັດບົດເດ້ເນາະ. ຍັງຊ່ຳຢູ່ມືນີ້ເນາະ. ມັນກໍບໍ່ຄືແຕ່ກີ້ ແຕ່ກີ້ນີ້ເຫັດບົດນະ ຊາວບ້ານຈະຈຸຄູ່ຄອນເລີຍເນາະ. ທຸກມື້ນີ້ ໂອ້ຍ ຄອນໄດ້ບໍ່ອອກກໍບໍ່ໄດ້ອອກເດີ. ແຕ່ເກົ່ານັ້ນເຫັດແຕ່ຄອນນະ ເຫັດບົດນະ ຈະດອກງາມໆ. ບໍ່ຮູ້ຈັກຄອນເນາະ ບໍ່ຮູ້ຈັກຕອນ. ໄປແລ້ວຄອນນັ້ນແຖວອັນໂຄກ. ເປັດ ເດີ ແລງປີ້ງເປັດ ປີ້ງເປັດ. ປີ້ງເປັດເດີ. ຖ້າຖາມອັນເມຍກ່ອນ ຖ້າເບິ່ງອີດອຍກ່ອນ. ເປັນໄດໄປໃສ ກ່ອນ ຄັນບໍ່ແອບ. ເຮົາວ່າບໍ່ໄດ້ໃຫ້. ໂອ້ຍ ຫາສີດມາລິດຍັງບໍ່ອອກ ຖ້າເບິ່ງມື້ແລງ. ເອີ ດຽວມັນໄຂ້ໜ້ອຍພຸ້ນແຫຼະເນາະ. ບໍ່ໄດ້ແມ່ນມື້ເລ່ນ 3 ໂມງນີ້ລະວ່າ 3 ໂມງເອົາມາເຮັດ. ມັນ 3 ໂມງລະເຈ້ນີ້. ນີ້ 3 ໂມງ 3 ໂມງເຄິ່ງລະວ່າເຮັດ. ເລ່ນນຳມື້ເຊົ້າວ່າຊິຊວນ ວານກໍວ່າຍັງມາຄົ້ນຄູ ຊັ້ນປູກ ປູກຫຍັງ? ປູກໝາກຖົ່ວໝາກພາຍ ຄ້າງເຮີໄປແລ້ວ ເຮີ ປູກກັນຈັກເທົ່າໃດເດືອນບໍ? ປູກໃນໃສ? ຄັນໜອງ ຄັນພາຍ ຍາກກໍຕົກຝົນ ບໍ່ເຮັດຫຍັງເນາະ ມີແຕ່ປີ້ງຊື່ ປີ້ງກະລາບໜ້ອຍໜຶ່ງແລ້ວຫວາ? ຮະ? ປີ້ງກະລາບໜ້ອຍໜຶ່ງ ມັນບໍ່ມີໃຜເຮັດເລີຍ ຊີຢູ່ຍັງວ່າໃຫ້ຊີມາເຮັດ ເຮັດ ມັນເຮັດບໍ່ຍາກ ມັນຍາກລົກຄົນ ນັ້ນແຫຼະ ມັນຍາກລົກນັ້ນແຫຼະ ມັນບໍ່ໄດ້ຍາກ ຍາກແຕ່ລົກຄົນ ບໍ່ຄືຄົນໄກ່ເລີຍເນາະ ບໍ່ຍາກດອກ ຄົນເຮົາ ວັນນີ້ວັນເກີດເພິ່ນນີ້ ເອື້ອຍຊິບໍ່ຮູ້ວ່າເພິ່ນຊິມາທັນຫຼືບໍ່ ຖ້າມາບໍ່ທັນກໍຊິມາຮອບໜ້າ ເອື້ອຍໃດ? ເອື້ອຍຊິມາແຕ່ອາເມລິກາ ວ່າຊິມາວັນເກີດເພິ່ນ ເອີ ວັນທີ 25 ແມ່ນບໍ່? 24 ເອີ 25 ວັນທີ 25 ຊິມາມື້ໃດບັດນີ້ ຊິນະ? ຍັງບໍ່ແນ່ ບໍ່ກໍຍັງອາທິດປາຍພຸ້ນເນາະ ເຈຊີໄດ້ໄປຫຍັງ? ໄປຫາຜົວນາງແຫຼະນາ ປານນັ້ນເວົ້າແປດແປດ ໄປໂກຍຕຳປາກ ປາແລ່ນໄປຮອດເຂົາແລ້ວບັດ ຮອດລົງຮອດຫຍ້າ ນີ້ ແລ້ວຄົນ ນາງກະເທີຍ ຄົນມີຜົວນັ້ນແລ້ວ ໂອ້ຍ ຜົວແລກກໍມັກເປັນອັນນີ້ເນາະ ຜົວແລກມາ ຜົວແລກ ຜົວສອງເດ້ ເປັນນາງ ຜົວສອງມາໃຄແນ່ ຕາເມືອງດອກແມ່ນບໍ່? ຜົວແລກນີ້ແລ້ວກໍຍອມບໍ່? ຈະຄືແບກໂລກທັງໃບຢູ່ຄົນດຽວ ເຮັດຄືຊີວິດນີ້ເພິ່ນຊິເຮັດຄືຊີວິດນີ້ບໍ່ມີແຕ່ຄົນຜູ້ດຽວ ຊີວິດນີ້ຂາດເທອໄມ່ໄດ້ ฉันอยู่ไม่ได้แน่นอน เป็นฉันใครจะยอมรับบทบาทในความสำคัญ ร่างกายฉันเป็น ເພງຮ່າງກາຍ ຊາຍຄົນໜຶ່ງ ฉันไม่ชื่อจิตใจทำไม ໂອ້ຍ ອີກເລື່ອງໜຶ່ງ ເພິ່ນອາດຊິມີແຟນມີເຟີນຄືເຂົາ ມີຄູ່ຈົບຄູ່ ບໍ່ ฉัນບໍ່ມີດອກຄ່ະ ฉัນບໍ່ໄດ້ງາມຄືເຂົາ ฉัນບໍ່ໄດ້ງາມຄືອຳມາລາ ບໍ່ໄດ້ງາມຄືນາງສີ ຄວນຮູ້ຕົວຕັ້ງນານແລ້ວຄ່ະ ແກ່ກໍແກ່ ໃຄຈະມາເອົາຫຼ່ອນລະຄະ ດູສິ ฉัນນະທັງສວຍທັງໃສ ຜິວฉัນກໍມີອອນລົງອອລາ ເອີ ຢ່າມາເສືອກຕາດູ ໄມ່ເຫັນເຫລອຜິວฉัນນະ ຫຼຽວໄປຕັ້ງ 100 ກິໂລກໍຍັງຫຼຽວເຫັນເລີຍ ເອີ ຄວາມດຳນະ ເວີຍ ຕົບປາກ ຄວາມດຳນະກະ ເຮີ້ຍ ເບິ່ງໃນຄລິບເປັນຫຍັງນະ ກູລະດັບກວ່າໝູ່ໃດ ແນ່ ບັກຫຼາຍຄົນນະ ຄືວ່າ ໂອ້ຍ ກູຄືອັນໂດນຂອງເຂົານີ້ ກູວ່າ ເອີ ເບິ່ງຄລິບຕົວເອງນະ ເຊັດໜ້າປົກຄລິບໄດ້ໄໝ ມຶງກະໂດດ ໂອ້ຍ ກໍມຶງໂດນຂອງເຂົາເນາະ ໂດນກະໂດດຂອງວຽງພຸ້ນນະ ແຕ່ວ່າແກ້ວຫາ ແຕ່ວ່າແກ້ວຫາ ພາກູໄປເອົາ ເອົາຫຍັງ? ພາກູໄປຫາໝໍ ໄປເຮັດຫຍັງ? ໄປເບິ່ງໝໍວ່າກູໂດນຂອງບໍ່ ຢາກຮູ້ຫັ້ນນະ ມຶງໜ້າຊິຮູ້ດີວ່າມຶງໂດນຫຼືບໍ່ໂດນ ຢາກຮູ້ວ່າໝໍຊິເດົາຖືກບໍ່ ເອີ ໝໍກໍເດົາບໍ່ຖືກດອກ ໄປໃຫ້ໝໍເປົ່າອອກ ໂອ້ ສູດສອຍໄດ້ວ່າເຮີ້ຍ ໂດນຂອງນະ ຖືກຂອງເຂົາບໍ່? ມຶງຕິດຂອງເຂົາແນ່ເລີຍນີ້ ຕິດຂອງໝົດແຕ່ວຽງ ເຂົາຍັງເວີຈິ້ນຢູ່ ເວີຈິ້ນຫຍັງເນາະ ກູເຫັນຫອມແກ້ມກູຢູ່ມື້ນັ້ນນະ ເຂົາຢ້ານເຈັບ ບໍ່ກ້າເຮັດ ພະຍາດເຊືອກ ພະຍາດເຊືອກກໍເວລາເມົາແລ້ວກໍ ໂອ້ ເປັນໃຈ ໄດ້ໂອກາດ ໄດ້ໂອກາດດີ ເຂົາຈະໃຫ້ກູບໍ່ໄດ້ແຕກກູເລີຍ ເພາະສະນັ້ນມຶງຕ້ອງໝັ່ນເລີຍ ຊວນລາວກິນເບຍທຸກມື້ ຊວນກິນເບຍທຸກມື້ຫຍັງ ລາວພັດກິນເບຍຍາມໃດລາວບໍ່ໃຫ້ກູເຂົ້າຫ້ອງ ໂອ້ຍ ອະລິນ ເອົາມຶງເນາະ ໄປ າຢ້ານອົດໃຈບໍ່ໄຫວ. ຢ້ານອົດໃຈບໍ່ໄດ້ ຢ້ານ ເອົາອີ່ຫຼີຕໍ່ ຜູກແຂນກ່ອນລາວອະ ລໍໃຫ້ມື້ຜູກແຂນກ່ອນ ວັນທີ 25 ກ່ອນລາວ ວັນທີ 25 ນັ້ນເພິ່ນທັງງານແຕ່ງທັງງານຜູກແຂນ. ຈຸຜົວໃສ່ຊຸດລາຕີມາໄດ໋. ໃສ່ບໍ່ໂລນາ ຍັງຊິມີເຊີໄພອີກ ຍັງວ່າ ນັ້ນແຫຼະ ຈັ່ງວ່າ ມື້ໜ້າຊິໃສ່ຊຸດລາຕີມາເນາະ. ກູຍັງງົງຢູ່ ຍັງບໍ່ຮູ້. ງົງຫຍັງ? ໂອ້ ຊິບໍ່ເປັນຄວາມລັບ ຊິບໍ່ເປັນຄວາມລັບບໍ່ດອກ ເປັນຄວາມລັບລາວ. ລັບອີກແລ້ວ. ບອກໄປພີ່ນ້ອງກໍຮູ້ຕອນ ໂອ້ ຢາກພີ່ນ້ອງຮູ້. ຜິດເທີນ ມື້ນີ້ເຮົາຊາວປາຍ ຊາວຕາຍ ຖ່າຍມາແຕ່ເຮືອນ. ເປີດໄດ້ ອີແມ່ໃຫ້ຄານສົບນັ້ນເດ້. ມັນນັ້ນກ້ອງມັນມົວ ຈັກມັນເປັນຫຍັງກ້ອງກູນະ ບອກເຊັດກໍເມື່ອແຕ່ເຊັດ. ເອົາຈັກຊົ່ວໂມງໜຶ່ງ. ນາງຢ້ານຮູ້ຄວາມລັບນາງອີກແລ້ວ. ມຶງເຄີຍມີຄວາມລັບກັບກູຢູ່. ໄປເອົາ ຂຶ້ນໄປເອົານັ້ນມາກິນ. ໄປເອົາ ໄປເອົາມາກິນແລ້ວ. ເອົາຫຍັງ? ນັ້ນເດ້ ຕັ້ງຂ້າງນອກ ເບຍນັ້ນ. ໂອ້ຍ ບໍ່ໃຊ່ຫຍັງ ນ້ຳເປົ່າ ນ້ຳເປົ່າ. ເອົາເບຍມານ້ຳປ໋ອງໜຶ່ງ. ໃຜຊິກິນ? ກູນີ້ຊິກິນ. ກະເອົານ້ຳ ນ້ຳມານ້ຳອັນໜຶ່ງ. ຮະ ຮະ ຕອບນີ້ ເອົາເຫຼົ້າຂາວນະ ມາປັ່ນເດີ. ມື້ນີ້ນະ ໜຶ່ງຄລິບ ສອງຄລິບ ສາມຄລິບ ສີ່ຄລິບ ຫ້າຄລິບ. ປ້າ ອັນນີ້ນະ ຄລິບຫາເຫັນມື້ເຊົ້ານີ້ກໍໜຶ່ງ ສອງ ສາມ ສີ່ ຫ້າ ເສັດຈັກ 10 ຄລິບມື້ນີ້. ໂອ້ຍ ຊັ້ນຊິຮອດພັນລະໃດນະ ຫາກະຮອດວັນທີໃດນະ? ກໍ 10 ກວ່ານັ້ນແຫຼະ. ເອີ ຟ້າວຖ່າຍຫັ້ນ ກໍຊິຮອດພັນກໍໄດ້ ມັນຮອດ 2000 ມັນໄດ້ 3000. ໂອ້ຍ ມັນຄ່ຳແລ້ວ ມັນຊິໄດ້ຫ້າຄລິບຢູ່ບໍ່ນີ້? ເອົາໄວ້ເລີຍ ມັນໄດ້ຫ້າແລ້ວ ມັນຊິໄດ້ອີກຫ້າອີກບໍ່? ໄດ້ ມຶງຢາກຖ່າຍ. ຄົນກຳລັງວິວຄູ ຟ້າວຖ່າຍມາຮອດ 2000. ນ້ຳກຳລັງຂຶ້ນບໍ່? ເຂົາບອກວ່າເຫຼັກກຳລັງຮ້ອນນະ ຟ້າວຕີ ເຂົາວ່າ. ແມ່ນ ອີ່ຫຼີ ບໍ່ຕ້ອງຍືດຍາດ ຕີໂລດ. ເວລາມັນນະ ມັນບໍ່ຖ້າເຮົາເນາະ. ມີແຕ່ເຮົາແຫຼະ ເວລາຜ່ານໄປໄວເໝືອນໂກຫົກ. ຟ້າວ ໂອ້ຍ ຄືຝົນຊິຕົກນີ້ບໍ? ມັນຄືມືດ ເອົາມານ້ຳ ມືດຄືຢູ່ທາງນີ້ນະ ບໍ່ໄດ້ ນີ້ທາງນີ້ ເຂົາມີຄູ່ເບິດແລ້ວພີ່ນ້ອງເອີຍ ຍັງເຫຼືອແຕ່ອັນເຈ້ຈຽບຜູ້ດຽວ ນ້ອງງອຍແລ່ນຫາຜູ້ນັ້ນນີ້ເຫງົາ ເນາະ ເປັນມາເວົ້າຢູ່ ປ່ອຍໃຫ້ນາງໄຕ່ເອງຊະພີ່ນ້ອງເອີຍ. ວ່າໄປ ມຶງຈະໃຫ້ໃຜຕາຍແທນຊັ້ນນະ ເຮີ້ຍ. ສະບາຍຊິຕາຍເນາະ ຢູ່ຜູ້ດຽວມັນກໍສະບາຍອີກຢ່າງ ສະບາຍສຸດແລ້ວຢູ່ຜູ້ດຽວ ຊັ້ນຍັງປາດຖະໜາ ກໍໄປ ຢາກເຫັນຫຍັງ ຊັ້ນຍັງປາດຖະໜາຢາກຢູ່ຜູ້ດຽວເລີຍ ຊັ້ນວ່າຊິໄປບາຍຢູ່ ຊັ້ນຍັງບໍ່ໄດ້ວ່າເປັນຫຍັງກະ ປາເສືອ ປາເສືອ ຫາພີ້ ນີ້ກໍນອນ ນອນຫຍັງ ຊິຫາເຮັດເປັດລະ. ແຕ່ເວລາຊິຫາເຮັດເປັດ ເພິ່ນວ່າ 3 ໂມງຊິເຮັດເປັດ ເພິ່ນແມ່ນຢູ່ ປ່ຽນຊຸດລົງມາ. ມື້ວານໄປທ່ຽວກັນ ເພິ່ນກໍບໍ່ໄດ້ກິນດຳກິນເບຍ ເພິ່ນວ່າຄະລຳສາມມື້ ຈັກວ່າມື້ນີ້ກໍຊິຄະລຳບໍ່ຈັກ ໄປກິນຢາຊື່ໆກໍຊິຄະລຳ. ວານນີ້ໄປໃສກະ ມື້ຊືນພາເພິ່ນໄປຫາໝໍ ໄປເອົາຢາຢູ່ປາກຊ່ອງ ແລ້ວກໍລົງມາ ແຕ່ມື້ວານນີ້ກໍພາກັນໄປບຸນບ້ານບ່າວອອຍ. ເອີ ໄປກຳລັງຊິນັ່ງມ່ວນ ກຳລັງຊິກິນແຊບໆ ຝົນນຳລົງມາຢ່າງແຮງເລີຍ ແຮງໆ ບຸນບັ້ງໄຟບໍ? ພາອ້າຍເສືອໄປຫຼິ້ນບຸນບັ້ງໄຟ ຝົນຕົກນຳ ໄປບຸນບ້ານນີ້ນະນີ້ນະ ບ້ານນີ້ກໍ ບ້ານໃດ? ຫຼືບ້ານອີຊີໄປນະ ວັດປ່ານະ. ອໍ ວັດກວາງທອງນະ. ເອີ ມື້ໃດເຂົາວ່ານະ? ວັນທີ 19 ບໍ? ເອີ ບໍ່ກິນເຫຼົ້າແລ້ວ ບ້ານອາຍຸອີກເດ້ ວັດເປັນກວາງທອງເປັນຕາໄປເດ້ເຮີ້ຍ. ມັນຢູ່ປ່າຫຍັງ? ບຸນຫຍັງ? ສາລາໃຫຍ່ໆ ເຂົາເຈົ້າເຮັດ ກຳລັງເຮັດ ບຸນບັ້ງໄຟບໍ? ບຸນບັ້ງໄຟ ປີແລ້ວຊຸມກໍໄປມ່ວນ. ເອີ ໄປແລ້ວບໍ່ຢາກໄປເບິ່ງອັນບັ້ງໄຟເດ້ ກູຢູ່ໃກ້ນັ້ນ ກູຢ້ານ. ກຸຫຼາບເລີຍ. ບັ້ງໄຟໃຫຍ່ບໍ່? ໃຊ່ບໍ່? ກຳລັງຊິຫາເຫັດຫຍັງ ຕຽມເຫັດເປັດເດີ ປາຊິຫາເຫັດເປັດເດີ ປະ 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 ເຫັດເປັດ ພີ່ນ້ອງ ຄລິບນີ້ກໍຈະໄວ້ສ່ຳນີ້ແຫຼະຄ່ະ ດຽວຕິດຕາມຄລິບໜ້ານະຄະ. ກຸນັ້ນແຮງກະດຳ ກໍມັນວ່າ ໄມ່ໃຊ່ ມັນຍັງຂາວ ກໍມັນດຳນະ ໂຕມັນເອງ ດຳເບິດທຸກຄົນ ມັນເປັນນຳກ້ອງ ກ້ອງສົດຄ່ະ ສະຫວັດດີຄ່ະ ໄປ ສົດກວ່ານີ້ກໍປາ.